ລ່າສຸດມະນຸດຖ້ຳມາຄອມເມັນໃນຊ່ອງບ່າວຍອດອີກແລ້ວພີ່ນ້ອງ. ເພິ່ນບອກວ່າ ບັກກະຈອກເນາະ. ສະຫວັດດີຄັບພີ່ນ້ອງໄທເບິດສູ່ຜູ້ສູ່ຄົນເນາະ. ເຊິ່ງວ່າມື້ນີ້ບ່າວຍອດກໍຈະມາພູດເຖິງເນາະ ເລື່ອງລາວຂອງກຸ່ມຄົນທີ່ມາແຊະເນາະ ຫຼືວ່າມາເວົ້າໃສ່ບ່າວຍອດ. ເພິ່ນບອກວ່າ ບັກກະຈອກ ເພິ່ນວ່າເນາະ ໄປທຳງານໃນປະເທດໄທ. ຖ້າຫາກວ່າຄືມຶງມີ ມຶງລວຍ ມຶງຄືຊິບໍ່ໄປດອກປະເທດໄທເນາະ ບັກກະຈອກເອີຍ ເພິ່ນວ່າປະມານນີ້ນະ. ໃນມຸມມອງຂອງບ່າວຍອດເນາະ ຖາມວ່າກະຈອກບໍ່ມາທຳງານໃນປະເທດໄທ? ບ່າວຍອດບໍ່ໄດ້ຄິດວ່າຕົວເອງກະຈອກນະ. ແຕ່ຖາມວ່າ ຖ້າຫາກວ່າເວົ້າວ່າບ່າວຍອດຈົນ ບ່າວຍອດຈົນເດ້ເນາະ. ຖ້າຫາກຄືບ່າວຍອດກະມີຢູ່ມີກິນເນາະ ຫຼືວ່າມາທຳມາຫາກິນກັບພວກປະເທດໄທ. ຖ້າຫາກວ່າຄືບ່າວຍອດມີເງິນເນາະ ແນ່ນອນກະຄືລວຍແລ້ວກະຈະບໍ່ໄດ້ມາດອກເນາະ. ບ່າວຍອດກະຍອມຮັບວ່າບ່າວຍອດຈົນເນາະ. ແຕ່ຖາມວ່າກະຈອກບໍ່ ເປັນຄົນກະຈອກບໍ່ຈຶ່ງມາທຳງານໃນປະເທດໄທເນາະ? ບ່າວຍອດປະຕິເສດເລີຍວ່າ ມາທຳງານໃນປະເທດໄທນີ້ມີກຽດມີສັກສີເນາະ ມີກຽດມີສັກສີ ຈະບໍ່ແມ່ນຄົນທີ່ກະຈອກແນ່ນອນເນາະ. ເພາະວ່າຄົນທີ່ຫາເງິນດ້ວຍອາຊີບທຸດຈະລິດເນາະ ອາຊີບທີ່ຄົນໄທບໍ່ສະຫງວນ ຫາດ້ວຍເຫື່ອແຮງ ຫາດ້ວຍຢາດເຫື່ອເນາະ. ການທີ່ເຮົາມາເປັນແຮງງານ ມາໃຊ້ແຮງງານໃນປະເທດໄທ ມາຂາຍແຮງງານເນາະ ເຮົາທຳອາຊີບທີ່ຖືກຕ້ອງຕາມກົດໝາຍ ບໍ່ໄດ້ມອງວ່າຕົວເອງນີ້ຈະເປັນຄົນກະຈອກ. ແຕ່ວ່າຖາມວ່າຄົນດູຖູກນີ້ບ່າວຍອດຄິດແນວໃດເນາະ? ບ່າວຍອດແຄ່ຄິດວ່າໃຫ້ມັນຜ່ານໆໄປເນາະ. ຄົນເຫຼົ່ານີ້ນະ ຄົນບຸກຄົນເຫຼົ່ານີ້ອາດຈະບໍ່ໄດ້ມາເບິ່ງໂລກພາຍນອກເນາະ ຫຼືວ່າບໍ່ໄດ້ມາເບິ່ງສັງຄົມທີ່ເພິ່ນພັດທະນາ ທີ່ເພິ່ນຈະເລີນເນາະ. ຄືພວກເຫຼົ່ານີ້ຫາແຕ່ເລື່ອງມາດ່າຄົນ ມາແຊະຄົນ ຄືບ່າວຍອດເນາະ ທຳຄລິບເນາະ ຊື່ນຊົມປະເທດໄທ ແລ້ວກະທຳງານໃນປະເທດໄທ ແຕ່ກະບໍ່ມົ້ມເນາະ ທີ່ຈະມີບຸກຄົນເຫຼົ່ານີ້ທີ່ຈະມາແຊະ ມາຊ້ຳເຕີມເນາະ. ແນ່ນອນຫຼາຍຄົນກໍ ໂອ້ຍ ບໍ່ຕ້ອງສົນໃຈມັນດອກບ່າວຍອດເນາະ ເພາະວ່າຄືບ່າວຍອດເຮັດຄລິບກໍແນ່ນອນວ່າຄົນຈະມີຄົນມັກ ແລະ ຄົນບໍ່ມັກເນາະ. ແນ່ນອນບ່າວຍອດບໍ່ໄດ້ວ່າບ່າວຍອດນ້ອຍໃຈເດ້ເນາະ ບ່າວຍອດບໍ່ໄດ້ວ່າທີ່ຈະແບບວ່າເລີກທຳຄລິບ ບໍ່ແມ່ນເນາະ. ແຕ່ວ່າບ່າວຍອດພຽງວ່າຢາກໃຫ້ມາເບິ່ງເນາະ ບຸກຄົນທີ່ມັກເວົ້າໃສ່ຜູ້ອື່ນເນາະ ບຸກຄົນທີ່ແບບວ່າຢູ່ແຕ່ໃນຖ້ຳ ຢູ່ແຕ່ໃນຮູເນາະ ບໍ່ໄດ້ແບບວ່າມາເບິ່ງວ່າ ການໃຊ້ຊີວິດຢູ່ໄທນີ້ເປັນແນວໃດເນາະ ວ່າກະຈອກບໍ່ການທຳງານເນາະ. ຖ້າຫາກວ່າຄືບ່າວຍອດຢູ່ບ້ານເນາະ ບ່າວຍອດທຳງານຢູ່ບ້ານ ບ່າວຍອດຈະບໍ່ໄດ້ເປັນລູກນ້ອງລາວເດ້ເນາະ. ບ່າວຍອດກໍຈະເປັນລູກນ້ອງຫວຽດ ລູກນ້ອງຈີນເນາະ. ມັນຊິກະຈອກຕື່ມອີກບໍ່? ຢູ່ໃນບ້ານຕົວເອງ ແຕ່ວ່າບໍ່ໄດ້ເປັນນາຍຈ້າງເນາະ ແຕ່ເປັນລູກຈ້າງ. ອັນນີ້ດີແລ້ວ ເຮົາມາທຳງານໃນປະເທດໄທນະ ເຮົາກໍເປັນລູກຈ້າງຂອງຄົນໄທ ບໍ່ໄດ້ເປັນລູກຈ້າງຂອງຄົນຈີນເນາະ. ເວົ້າພາສາດຽວກັນ ພູດຄຸຍແບບງ່າຍໆ ພີ່ນ້ອງເນາະ ຖືວ່າດີນະ. ບ່າວຍອດວ່າ ຄືສິດຈາກການມາທຳງານໃນປະເທດໄທນີ້ ຄືຈະຫຼາຍຢ່າງ. ລູກກໍໄດ້ຮຽນໃນປະເທດໄທເນາະ ໄດ້ຮຽນແບບຄົນໄທ ມີການສຶກສາລະດັບດຽວກັບຄົນໄທເນາະ ຖ້າຫາກເຮົາມີປັນຍາໃຫ້ຮຽນ. ແຕ່ຄິດວ່າຖ້າຫາກວ່າເຮົາຢູ່ລາວເນາະ ການຮຽນການສຶກສາກໍບໍ່ແມ່ນວ່າຈະດີຄືຢູ່ໄທ. ຄືຢູ່ລາວໄປໂຮງຮຽນກະ ມັນບໍ່ມີແຮງຈູງໃຈເນາະ ບໍ່ມີແຮງດຶງດູດທີ່ຈະໃຫ້ເດັກໄປໂຮງຮຽນ ແລ້ວກະພໍ່ແມ່ກະບໍ່ມີທຶນທີ່ຈະຊັບພອດລູກດ້ວຍຊ້ຳເນາະ. ແລະກະຫຼາຍໆສິ່ງຫຼາຍໆຢ່າງເນາະ ທີ່ບ່າວຍອດວ່າມາໃນປະເທດໄທແລ້ວບໍ່ໄດ້ເປັນຄົນກະຈອກເນາະ ບໍ່ໄດ້ເປັນໄອ້ກະຈອກ ແຕ່ວ່າເປັນຄົນທີ່ມາແລ້ວກະມີຄວາມສຸກເນາະ ມີລະດັບເດ້ ກັບໄປກໍມີເງິນມີຄຳເນາະ. ສິ່ງທີ່ບ່າວຍອດໄດ້ຈາກປະເທດໄທ ພີ່ນ້ອງ ຫຼາຍສິ່ງຫຼາຍຢ່າງເນາະ ທີ່ເຮັດໃຫ້ບ່າວຍອດໄດ້ຮຽນຮູ້ເນາະ ໄດ້ໃຫ້ສຳຜັດ ຄືໜຶ່ງກໍເລື່ອງຄວາມອົດທົນເນາະ ແລະກໍຄວາມມີລະບຽບ. ຢູ່ໃນປະເທດໄທນະ ເພິ່ນຈະບໍ່ໄດ້ແມ່ນວ່າ ມາທຳງານແລ້ວໄດ້ເງິນເນາະ ຈົບ ບໍ່ແມ່ນເດ້ພີ່ນ້ອງເນາະ. ຄືຈະຫຼາຍສິ່ງຫຼາຍຢ່າງມາກໆ ທີ່ຄົນມາຂາຍແຮງໃນປະເທດໄທຈະໄດ້ກັບໄປເນາະ ຄວາມຮູ້ເນາະ. ຖ້າມາທຳງານກໍ່ສ້າງ ກໍກັບໄປກໍໄດ້ເປັນຜູ້ຮັບເໝົາເນາະ ໄດ້ເປັນນາຍຂອງຕົວເອງ ກໍຍ້ອນປະເທດໄທເນາະ. ບ່າວຍອດເຊື່ອໄດ້ວ່າ ຄົນທີ່ເປັນຜູ້ຮັບເໝົາຢູ່ທາງຝັ່ງລາວ ບໍ່ແມ່ນແຄ່ໄດ້ຄວາມຮູ້ຈາກຢູ່ລາວ ໄດ້ຄວາມຮູ້ຈາກການມາທຳງານໃນປະເທດໄທເນາະ. ເພາະວ່າຄືທຳງານກັບຫວຽດກັບຈີນ ຫຼືວ່ານາຍຈ້າງຈີນ ເພິ່ນ ພິ່ນຈະບໍ່ໄດ້ມີຜູ້ທີ່ມາສອນເຮົາເຮັດ ທຳຢ່າງນີ້ນະ ທຳແບບນີ້ນະ. ໂອ້ ຖືວ່າມັນກໍໄດ້ຫຼາຍສິ່ງຫຼາຍຢ່າງພີ່ນ້ອງ. ຖ້າຫາກວ່າຄືເຮັດວຽກຢູ່ຈີນເນາະ ຫຼືວ່າກັບນາຍຈ້າງຈີນນະ ເພິ່ນກໍຈະບໍ່ໄດ້ຮູ້ວ່າທຳຢ່າງນີ້ຢ່າງນີ້ເນາະ ຫຼືວ່າບອກເຮົາແບບນີ້ ເພາະວ່າເພິ່ນກໍເວົ້າພາສາເຮົາບໍ່ໄດ້ຢູ່ແລ້ວເນາະ ເວົ້າແຄ່ບາງເລັກນ້ອຍເນາະ ສາມາດເວົ້າໄດ້. ແຕ່ສິ່ງທີ່ເຮົາໄດ້ຈາກປະເທດໄທຫັ້ນລະ ທີ່ຈະນຳໄປຕໍ່ຍອດເນາະ ບໍ່ວ່າເຮົາຈະເຮັດງານຢູ່ໃສ ຫຼືວ່ານາຍຈ້າງຈີນ ກໍສາມາດໄປເຮັດໄດ້ ເພາະວ່າໄດ້ຮຽນຮູ້ຈາກປະເທດໄທຢູ່ແລ້ວ. ເພາະສະນັ້ນ ການທຳງານໃນປະເທດໄທໄມ່ໃຊ່ຄົນກະຈອກເນາະ ຖືວ່າທຳງານໄດ້ ຫາເງິນໄດ້ ເພາະປະເທດໄທ ມີກິນມີຢູ່ເພາະປະເທດໄທ. ເຮົາຈະມອງແບບໃດວ່າໃຫ້ເຮົາເປັນຄົນທີ່ມີລະດັບ ຫຼືວ່າຄົນທີ່ແບບວ່າທຳມະດາ ຄົນຂາຍແຮງງານເນາະ. ຖາມວ່າຄົນມາປະໝາດ ຫຼືວ່າຄົນມາເວົ້າແບບນີ້ ບໍ່ຢາກຄິດ ບໍ່ຢາກໃຫ້ຄິດວ່າຄົນເຫຼົ່ານີ້ເນາະ ຍັງບໍ່ທັນໄດ້ເປີດກວ້າງ ຫຼືວ່າຍັງບໍ່ທັນໄດ້ມາສຳຜັດເນາະ ກັບສິ່ງດີໆທີ່ປະເທດໄທມີໃຫ້ ທີ່ປະເທດໄທມອບໃຫ້ເນາະ ມອບທຸກສິ່ງທຸກຢ່າງໃຫ້ກັບແຮງງານ ເພາະວ່າແຮງງານສ່ວນຫຼາຍມາກະຄົນຮຽນໜັງສືໃນ ສ່ວນຫຼາຍກໍຈະຄືຄົນບໍ່ໄດ້ຮຽນໜັງສືເນາະ ຄືຄົນຈະບໍ່ມີຄວາມຮູ້ນະ. ແຕ່ວ່າມາຄືສະຕາດກະປັດຈຸບັນນີ້ນະ ກັບ 300 ຂຶ້ນ ພີ່ນ້ອງ 300 320 350 400 500 ແລ້ວແຕ່ໜ້າງານເນາະ. 300 ເນາະ ພີ່ນ້ອງກໍຈະໄດ້ຢູ່ 5 ລ້ານກວ່າເນາະ 5 ລ້ານກວ່າກີບຕໍ່ເດືອນໜຶ່ງ ຖ້າປຽບທຽບໃສ່ເງິນລາວນະ. ຖ້າຫາກວ່າ 350 ເນາະ ກໍຈະປະມານ 6 ລ້ານກວ່າກີບແລ້ວ. ນີ້ຄືສະຕາດຢູ່ໃນປະເທດໄທ. ຖ້າຫາກວ່າເຮົາບໍ່ມານະ ເຮົາຢູ່ລາວ ມັນກໍຈະໄດ້ໜ້ອຍເນາະ ພີ່ນ້ອງ. ສູງສຸດກໍງານທຳມະດາກໍປະມານ 3 ລ້ານ 4 ລ້ານເນາະ 2 ລ້ານ ປະມານນີ້ພີ່ນ້ອງ. ແຕ່ຖ້າວ່າງານກຳມະກອນກໍອາດຈະໄດ້ຫຼາຍແດ່ເນາະ ແຕ່ວ່າສ່ວນຫຼາຍຄົນເຮົາກໍບໍ່ຄ່ອຍໄດ້ໄປເຮັດກັນເນາະ ງານກໍ່ສ້າງ ງານແບບວ່າເຮັດໜັກໆເນາະ. ແຕ່ຜູ້ຍິງກໍຖ້າບໍ່ມາໄທກໍຄືຈະບໍ່ໄດ້ຈັບເງິນໝື່ນຕໍ່ເດືອນແນ່ນອນພີ່ນ້ອງ. ທຳງານຢູ່ລາວຈະບໍ່ໄດ້ຈັບເງິນໝື່ນຕໍ່ເດືອນແນ່ນອນ. ຄືເພິ່ນເວົ້າວ່າເດືອນລະ 2-3 ພັນ ມີຄົນເຮັດບໍ່ຢູ່ລາວ? ມັນກໍຈະບໍ່ຄ່ອຍມີດອກພີ່ນ້ອງເນາະ ບໍ່ຄ່ອຍມີຄົນເຮັດ. ແຕ່ຖາມວ່າເພິ່ນກໍຈ້າງໄດ້ສ່ຳນັ້ນເນາະ ບໍລິສັດເພິ່ນກໍຈ້າງໄດ້ສ່ຳນັ້ນກໍຈິງເນາະ ແຕ່ວ່າສ່ວນຫຼາຍກໍຈະບໍ່ຄ່ອຍມີຄົນເຮັດ. ຖ້າຫາກວ່າມີກໍຄືຄົນທີ່ແບບວ່າເດັກນ້ອຍເນາະ ທີ່ຍັງບໍ່ໄດ້ເຄີຍມາໄທຈັກເທື່ອ ກໍອາດຈະມີເພິ່ນເຮັດເນາະ. ຄົນທີ່ຍັງທຳບັດທຳເບີບໍ່ໄດ້ເນາະ ກໍເຮັດຢູ່ລາວກ່ອນຈັ່ງຊີ້ນະ. ນີ້ກໍເປັນເລື່ອງລາວປະສົບການເນາະ ທີ່ບ່າວຍອດໄດ້ໄປເຈີຄອມເມັນໜຶ່ງວ່າຊັ້ນຊະ ທີ່ມາແຊດເນາະ ວ່າເປັນຄົນກະຈອກເດ້ເນາະ ມາທຳງານໃນປະເທດໄທ. ແຕ່ຫາກວ່າທຳງານຢູ່ໃສບໍ່ຈັກ ບໍ່ຮູ້ດອກເນາະ. ສ່ວນຫຼາຍກໍຄືບ່າວຍອດເນາະ ຄົນບໍ່ມີຄວາມຮູ້ນະພີ່ນ້ອງ ກໍຈະໄດ້ປະມານນີ້ຢູ່ແລ້ວເນາະ ຄືຈະເປັນຄົນທີ່ໄດ້ຂາຍແຮງຢູ່ແລ້ວ ຫຼືວ່າເອົາແຮງແລກເງິນຢູ່ແລ້ວເນາະ. ຢູ່ໃສກໍທຳມາຫາກິນເນາະ ບໍ່ໄດ້ເປັນຄົນກະຈອກແລ້ວພີ່ນ້ອງເນາະ. ສະຫວັດດີຄັບ.